ອີກແລ້ວ ມາອີກແລ້ວ. ໄປໃສວະນີ້ ໂດແພດນະ? ມາອີກແລ້ວ ມາອີກແລ້ວ ມາອີກແລ້ວ. ໂອ້ ທຣິບນີ້ກໍເປັນທຣິບທີເທົ່າໃດວະ? ທຣິບທີສີ່ EP ທີສີ່ EP ທີສີ່ ແຕ່ວ່າຕັດຕໍ່ຈັກບໍ່ຮູ້ເລີຍ ຍັງບໍ່ເຫັນອອກມາຈັກ EP. EP ສາມຍັງບໍ່ອອກ. ສາມອອກແລ້ວ. ນີ້ເຮົາຊິໄປໃສວະ? ທາງອ່າງນ້ຳຕົງ ໄປພູຜາໄດ. ພູຜາໄດ. ໃຈວ່າຊິໄປພູຜາດ່າງ ແຕ່ວ່າຍ່າງຊິຮອດບໍ່? ຂີ່ລົດຈັກຊົ່ວໂມງພູຜາໄດ? ແຕ່ນີ້ໄປ ແຕ່ວຽງໄປປະມານຊົ່ວໂມງ ບອກເພື່ອທຸກຄົນທີ່ຈະມາ ຊົ່ວໂມງປາຍຮອດຕີນພູເລີຍ. ຮອດຕີນພູແລ້ວ. ຮອດບ້ານເຂົາເຈົ້າ ບໍ່ແມ່ນວ່າ ໄດ້ຍິນວ່າເຮົາຊິໄດ້ຂຶ້ນລົດຕອກໆ ລົດຕອກໆ. ເມື່ອວານນີ້ລົມຕ່າງປະເທດວ່າ ລົດຕອກໆແມ່ນຫຍັງ ເຮົາວ່າ ເອົາຮູ້ໄວ້ ໂອ້ ຊັກເພິ່ນວ່າເດ້. ກໍລົມເພິ່ນຢາກໄປນຳ ຢາກຈອຍ. ຂີ່ລົດຕອກໆກໍປະມານ 3 ຊົ່ວໂມງ 3 ຊົ່ວໂມງ ແລ້ວກໍຍ່າງເນາະ. ຄລິບນີ້ຖືວ່າເປັນຄລິບທີ່ ທາງລືໂຫດ ໜ້າຈະໂຫດຫຼາຍ ໄດ້ໃຊ້ ໂຫດສຳລັບເຮົາ ໄດ້ໃຊ້ກຳລັງກາຍຫຼາຍ. ເຮົາມັນບໍ່ແມ່ນສາຍ ບໍ່ແມ່ນສາຍທ່ຽວ ບໍ່ແມ່ນສາຍອອກກຳລັງກາຍປະຈຳ ແຕ່ວ່າສາຍໄປ. ມີແຕ່ພຸ້ນແຫຼະ ໄປເຈີກັນຕີນພູພຸ້ນແຫຼະ. ຈັກໜ້ອຍດຽວເຮົາກໍຢູ່ ເລີ່ມເດີນທາງກັນ ທາງງອນເດ້. ສະໄຕລ໌ພວກເຮົາກໍບໍ່ເນັ້ນຄວາມໄວເນາະ ເນັ້ນປອດໄພ ເດີນທາງເບົາໆ ຂີ່ໄປໜ້າຈະບໍ່ເກີນ 60 ເນັ້ນຄວາມປອດໄພ. ວ່າມີຂະໜາດໜຶ່ງໄປແລ້ວ ເຂົາຄືຊິຖ້າຕົວນີ້. ນີ້ເປັນລົດພວກເຮົາ ບໍ່ກ່ຽວວ່າລົດຫຍັງເນາະ ລົດໃດກໍໄປໄດ້ໝົດ ຂໍແຕ່ຄອບເມຍໄດ້. ໂອເຄ ເຈີກັນ. ຈັ່ງໃດປາບອຍ? ຈົມເລີຍເນາະ ຈົມເລີຍ. ນ້ຳເຮຍທຸກຄືນໂລດ ນ້ຳເຮຍ ບໍ່ມີເຮຍດອກເພິ່ນວ່າເດ້. ມາແກ້ໂຕພວກເຈົ້າ ມາແກ້ໂຕພວກເຈົ້າເດ້ ແມ່ນບໍ່? ແມ່ນ. ເພາະຊຸດໜ້າຂ້ອຍກໍຊິເອົາຕັງມາ ຊຸດນີ້ຂ້ອຍບໍ່ເອົາຕັງມາເດ້. ຍອມເປັນລູກເມຍນ້ອຍເດ້. ຍັດເອົາເຂົ້າກະເປົາບໍ່ໄດ້ ຫ່າມນີ້. ລູກເມຍນ້ອຍຕົວນີ້ ກັນໝົດແລ້ວຕັງນະ. ບໍ່ເປັນຫຍັງ ເຕັ້ນໃໝ່ ບໍ່ເປັນຫຍັງ. ເອົ້າ ຄືວ່າຊື້ໃໝ່ບໍ່ໄດ້ເອົາມານຳເຈົ້າ? ບໍ່ ເອົາຖາມເດີ ໃຜຊິຈັບ. ບໍ່ແຫຼະ ຂອງເຈົ້າ ເຈົ້າກໍເຈົ້າຂອງກໍຕ້ອງຈັບເອງ. ເຈົ້າຂອງກໍຖືເອງແຫຼະເນາະ. ເອົາເວນກັບອີກ. ໄດ້ແລ້ວ. ຕອນນີ້ເຮົາກໍມາຮອດບ່ອນພັກລົດເນາະ ພັກລົດເພື່ອຂຶ້ນລົດ ຫຍັງກໍເຂົາເອີ້ນວ່າຂຶ້ນລົດ ລົດຊິງ ລົດຊິງ. ພັກລົດທີ່ເດີນທາງມາ. ໂອ້ຍ ມັນກໍສໍ້ເນາະ. ນີ້ແມ່ນລົດຊິງ. ເປັນຫຍັງຂ້ອຍໃຊ້ລົດນີ້ ເພາະວ່າອັນເຄີຍມີນັກທ່ອງທ່ຽວໄປຈອດຢູ່ຕີນພູເນາະ. ທີ່ຈິງລົດກໍຮອດຕີນພູ ແຕ່ວ່າມີລົດເສຍ. ອັນນີ້ເຮົາກໍເລີຍມາຝາກແລ້ວ ຈ້າງເພິ່ນ ຈ້າງເພິ່ນໄປຕໍ່ ໄປຮອດຕີນພູແລ້ວເຮົາກໍຍ່າງ. ປະມານຈັກຄົນນີ້? ຄົນມາແຕ່ຕ່າງປະເທດຫ້າຄົນ. ອໍ ມາຊື້ ເພິ່ນຊື່ອົງຄາດຽງ. ເຄື່ອງຮູ້ສຶກວ່າບໍ່ເປັນຕາມແຜນເນາະ ຈັກວ່າໜັກໜ້ອຍໜຶ່ງເນາະ ຄິດແນວໜຶ່ງແລ້ວມາໂຕຈິງແລ້ວເປັນແນວໜຶ່ງ. ນີ້ໝໍນີ້ຄົບຊຸດ ອີ່ຫຍັງແດ່? ໜ່ວຍຊິວ. ຂາຍນ້ຳຫວາ? ບໍ່ແມ່ນ ຄ້າຍໆ ອີ່ຫຍັງຫວາ ຈົກສະຫຼາກຫັ້ນນະ. ຈົກສະຫຼາກຖືກເລກຫຍັງກໍໄດ້ເຄື່ອງ. ແມ່ນ ໄດ້ເຄື່ອງນັ້ນເຄື່ອງນີ້. ເລກມາຂູດອະ. ຂາຍນ້ຳ ເຮົາຂາຍນ້ຳນຳທາງ. ຄົນເລກອະ. ໂອ້ ຕັດອອກຫຼາຍແລ້ວຕິນີ້. ຕັດອອກເຄິ່ງໜຶ່ງລະ ໃຫ້ສ່ຳນີ້. ເຄື່ອງໜັກໆ ຢູ່ທີ່ນີ້ ຄືວ່າຊິຍ່າງໄດ້ຮອດຈັກກິໂລນີ້? ຮອດ 10 ຫຼັກບໍ່ຮອດແລ້ວອະ. ພໍນອນຫຼັບ ສົມຄວນຢູ່ແລ້ວອະ. ໂຫດກວ່ານັ້ນ ໂຫດກວ່າຄຳວ່າ ລາວວ່າພໍນອນຫຼັບ ພໍນອນຫຼັບດີ. ເຈີແລ້ວ. ມີ ລົດໄປຫຍັງຫົວໜ້າເຜົ່າ? ໂອ້ ລູກປືນແຕກ. ຍັງໄກບໍ່ທາງເຮົານີ້? ຍັງອີກປະມານຊົ່ວໂມງໜຶ່ງ ຂີ່ລົດຕອກ ໆ. ຍ່າງເລີຍບັດນີ້. ຍ່າງກໍອີກ 3 ຊົ່ວໂມງ. ທຳມະດາ. ເບິ່ງຫົນທາງ. ລົມກັບນ້ອງຊາຍຕົວນີ້ ໂອ້ຍ ສັ້ນໆ ຕອກໆ ຊົ່ວໂມງດຽວ. ລົງ ມັນບໍ່ເມື່ອຍດອກ. ຈັ່ງໃດອາຈານ? ຊິບໍ່ມາອີກແລ້ວ. ເປັນຈັ່ງໃດ? ເມື່ອຍບໍ່? ບໍ່ຟ້າວຖ່າຍ. ເມື່ອຍກໍພັກ ຖ້າເຂົາບໍ່ຮັກກໍປ່ອຍເຂົາໄປ. ຕອນນີ້ເຮົາຢູ່ຄວາມສູງປະມານເທົ່າໃດປາຍຸງ? 1432 ແມັດ ຈາກລະດັບນ້ຳທະເລ. ມາພູຜາໄດເລີຍ. ວ່າເຮົາໃຈເຮົາຢາກໄປໃຫ້ມັນຮອດ ແຕ່ວ່າຫົວໃຈກໍຮອດຫັ້ນແຫຼະເດີ. ທາງໜ້ານີ້ໄປນີ້ແມ່ນອ່າງນ້ຳມັງເນາະ ອ່າງນ້ຳມັງ ແຕ່ເບິ່ງບໍ່ເຫັນໄກ. ເຕືອນເນາະ ຜູ້ຊິມາອັນພູຜາໄດ ເວລາຟິດຮ່າງກາຍນະ ຕຽມເຄື່ອງໄປເຕັມທີ່ໂລດ ແບກຍ່າງໂລດ ຂຶ້ນຄ້ອຍນະ ຈັກ 5 ມື້ ຈັກ 2 ທິດພຸ້ນນະ ເຈົ້າຈຶ່ງມາ. ຄັນແບບຍ່າງໂຕເປົ່າແລ້ວບໍ່ລອດ. ເຮັດຫຍັງນີ້ຈານຕະ? ມ້ຽນ ມ້ຽນຂີ້ເຫຍື້ອ. ເຮົາມາທ່ຽວແລ້ວເຮົາຕ້ອງເຮັດຈັ່ງໃດ? ມ້ຽນແຫຼະ ຄົນອື່ນມາເຫັນເປື້ອນກໍ ໂອ້ ນັກທ່ອງທ່ຽວ ທ່ຽວແລ້ວຖິ້ມຊະຊາຍ ຄືເຮົາເວົ້າໃຫ້ເຂົາຫັ້ນລະ. ແລ້ວເຮົາຊິເອົາໄປໃສນີ້? ເອົາລົງ ລົງໄປລຸ່ມ. ເປັນຈັ່ງໃດ? ອາກລາກ ເບິ່ງຈາກສະພາບຄົນກໍຮູ້ເດ້ວ່າເປັນຈັ່ງໃດ. ດຽວຖາມຫົວໜ້າເຜົ່າເບິ່ງດູ ເປັນຈັ່ງໃດ? ເປັນຈັ່ງໃດຫົວໜ້າ? ຍອດ ຍອດ ມາຖາມຫຼາຍນະ. ເປັນຈັ່ງໃດຜູ້ຖືກຕົວະມານີ້? ໂອ້ ຖາມຜູ້ຖືກຕົວະເສຍໃຈຢູ່ນີ້ນະ ນອນບໍ່ຮູ້ເລື່ອງເລີຍນະ ບໍ່ຮູ້ເລື່ອງຮູ້ຫຍັງເລີຍນີ້ນະ ນອນຢ່າງດຽວ. ດີແລ້ວໄດ້ຫຼັບ ຄັນບໍ່ໄດ້ຫຼັບຊິເປັນເລື່ອງເລີຍ ຢ້ານເອົາເປມາຢູ່. ແຕ່ຈາກຕາ ຄືເກົ່າ ຄືເກົ່າ ນອນບໍ່ຫຼັບ ໜາວ ໜາວ ໜາວຫຼາຍ ເປັນຄົນຫຼັບຍາກ ຢູ່ແລ້ວ. ໂອເຄ ໝອກຄ່າ ຊິເລົ່າສູ່ຟັງ ຄືນນີ້ເນາະ ອັນນອນກັບບັກບອຍຢູ່ດີເນາະ ຕົດ ບໍ່ ແຕ່ວ່າມື້ວານ ມື້ຄືນນີ້ມີເລື່ອງແທ້ໃດ ຄືນນີ້ມີເລື່ອງແທ້ໃດ ບັກບອຍຖືກກຸມເນາະ ແທ້ ຖືກຂຶງ ຖືກຂຶງ ຖືກຂຶງໄວ້ ວ່າຕັ້ງແຕ່ມາຫັ້ນກະຮູ້ສຶກແລ້ວ ບ່ອນປ່າກ້ວຍຫັ້ນນະ ຍ່າງໄປແວັບໜຶ່ງ ໂອ້ ແມ່ນຢູ່ບໍ່ ກໍໄດ້ໃຈຢູ່ ມັນເປັນແປກໆຫັ້ນນະ ອາຈານກ້ວຍຄືຊິຮູ້ ຮູ້ແລ້ວ ຕ້ອງ ຂ້ອຍຊິບອກຫຍັບເຕັ້ນເຂົ້າມາເນາະ ຮູ້ສຶກ ເວລາໄປວາງເຂົ້າກໍຍັງຮູ້ສຶກ ເຈົ້າບອກຂ້ອຍໄປຊອກຄືນນະ ຂ້ອຍບໍ່ໄປ ຂ້ອຍແຍງຂຶ້ນໄປແລ້ວມັນເປັນ ແລ້ວກໍບໍ່ຮູ້ວ່າສັດປ່າບໍ່ ໜາແບບ ເພາະວ່າແລ້ວຂ້ອຍໄປເຮັດອັນນັ້ນມາ ມານັ່ງຕັ້ງ ມີແນວແລ້ວ ຂ້ອຍຈຶ່ງບອກຫຍັບເຕັ້ນເຂົ້າມາ. ແຄມວ່າ ຜິດປະເພນີ ແຕ່ວ່າເຮົາໄປກາງເຕັນຂວາງທາງຍາວເທົ່ານັ້ນ. ແມ່ນ ເພາະວ່າບໍ່ມີໃຜເຈີຫຍັງຕິມື້ຄືນນີ້. ບໍ່ມີ ເຂົາບໍ່ເຈີ. ຜູ້ດາ ແຊບທຸກຄົນທຸກເທື່ອທີ່ມານອນ. ມີແຕ່ບັກບອຍເນາະ ຄົນດຽວເນາະ. ບອຍເປັນຈັ່ງໃດບອຍ? ເຈີເປັນຈັ່ງໃດມາ? ຄືໄຂ່ຕູນ ມັນເປັນຝັນ ຝັນຮ້າຍ. ນີ້ທີ່ເປັນຝັນເນາະ. ແປວ່າໄດ້ນອນຢູ່ ຊ່ວງຫຼັບຊ່ວງຕື່ນນະ. ຄັນໂກນແປວ່າເຊືອກ ທຳອິດ ແຕ່ວ່ານອນກ່ອນເສນັ້ນ ຮູ້ສຶກວ່າມື່ນຕາ ມັນແບບເໜັງໂຕບໍ່ໄດ້. ເໜັງໂຕບໍ່ໄດ້ ແລ້ວຮ້ອງຈັ່ງໃດກໍບໍ່ມີໃຜຍິນ. ໃຜກໍມີແຕ່ໂກນເນາະ. ຫຼັງຈາກນັ້ນກໍຈັ່ງສະດຸ້ງຂຶ້ນມາ. ກໍປະມານນັ້ນແຫຼະ ແລ້ວກໍດົນເຕີບ ແລ້ວກໍ ຢູ່ໃສນີ້? ຍ່າງຊົມທຳມະຊາດປ່າແປກ ທີ່ເປັນແຜນວ່າຊິມາອີກຮອບໜຶ່ງ ແຕ່ເມືອທຳໃຈກ່ອນ ພວກເພິ່ນວ່າເດ້ ເມືອທຳໃຈເດີນະ. ຄັນຊ້ຳວ່າຂີ່ຕອກໆມານີ້ນະ ກໍບໍ່ຄິດປານໃດດອກ. ອັນວ່າຍ່າງຂຶ້ນພູແລ້ວມັນຄິດຫຼາຍ. ແມ່ນແລ້ວບໍ່? ແມ່ນແລ້ວນະ. ຊຶ່ງບ່ອນແຖວນີ້ກະງາມ. ຂອງທີ່ລະລຶກທີ່ວ່າເຮົາເກັບມາແຕ່ປ່າແປກທາງພູຜາໄດ ກໍຖືວ່າເປັນ ຂອງທີ່ລະນຶກ ສັນຍະລັກອັນໜຶ່ງທີ່ວ່າເຮົາໄດ້ມາຢ້ຽມມາຢາມປ່າທີ່ວ່າວິເສດແຫ່ງນີ້ນະ.